ໂດຍປະຕິບັດຕາມຂໍ້ຕົກລົງຂອງລັດຖະມົນຕີກະຊວງການເງິນ ເລກທີ 0661/ກງ ລົງວັນທີ 17 ກຸມພາ 2026 ວ່າດ້ວຍການອະນຸມັດຈັດຝຶກອົບຮົມການນຳໃຊ້ລະບົບຄຸ້ມຄອງລາຍຮັບສ່ວຍສາອາກອນ ແທັກລິສ ປະຈຳປີ 2026 ໃຫ້ແກ່ພະນັກງານຂອງກົມສ່ວຍສາອາກອນ, ສ່ວຍສາອາກອນປະຈຳເມືອງ ແລະ ນະຄອນໃນຂອບເຂດທົ່ວປະເທດ. ເຊິ່ງໃນຊຸດນີ້ແມ່ນຊຸດທີ 8 ມີຈຳນວນຜູ້ເຂົ້າຮ່ວມທັງໝົດ 24 ທ່ານ, ຍິງເຈັດທ່ານ, ເຊິ່ງແມ່ນຊຸດສຸດທ້າຍຂອງແຜນການຈັດຝຶກອົບຮົມຫົວຂໍ້ດັ່ງກ່າວນີ້ ແລະ ແມ່ນການຝຶກອົບຮົມໃຫ້ແກ່ພະນັກງານຂອງກົມສ່ວຍສາອາກອນ. ໃນວັນທີ 30 ກໍລະກົດ 2026 ໄດ້ມີພິທີປິດຊຸດຝຶກອົບຮົມການນຳໃຊ້ລະບົບຂໍ້ມູນຂ່າວສານຄຸ້ມຄອງເກັບລາຍຮັບສ່ວຍສາອາກອນ ແທັກລິສ ຊຸດທີ 8 ປະຈຳປີ 2026 ໂດຍການເປັນປະທານຂອງທ່ານ ສຸພັນ ວີລະວົງ ຮອງຫົວໜ້າກົມສ່ວຍສາອາກອນ, ມີນັກວິທະຍາກອນ, ນັກສຳມະນາກອນພາຍໃນກົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ສຸພັນ ວີລະວົງ ໄດ້ມີຄຳເຫັນວ່າ ການຝຶກອົບຮົມໃນຊຸດນີ້ ຖືເປັນການຝຶກອົບຮົມການນຳໃຊ້ລະບົບທີ່ປັບປຸງຂຶ້ນມາໃໝ່ ເພື່ອຈະເອົາໄປນຳໃຊ້ຕົວຈິງໃນໄວໆນີ້ ແລະ ທັງເປັນການເອກະພາບກັນໃຫ້ການຈັດຕັ້ງປະຕິບັດກົນໄກໃຫ້ຖືກຕ້ອງໄປລວງດຽວກັນໃນທົ່ວປະເທດ. ເຊິ່ງຊຸດນີ້ແມ່ນພິເສດ ແລະ ແຕກຕ່າງຈາກເຈັດຊຸດທີ່ຜ່ານມາ, ນັ້ນກໍຄື ບໍ່ແມ່ນການສອນແຕ່ຢ່າງດຽວ, ແຕ່ແມ່ນການແລກປ່ຽນ, ຄົ້ນຄວ້າບັນຫາ ແລະ ຫາທາງອອກຮ່ວມກັນຂອງຂັ້ນສູນກາງ. ນອກນັ້ນຍັງເປັນການສະເໜີຄວາມຫຍຸ້ງຍາກ ແລະ ຄວາມຕ້ອງການຂອງແຕ່ລະພະແນກໃນການພັດທະນາລະບົບໃນຕໍ່ໜ້າ ເພື່ອຮັບຮອງວຽກງານຕົວຈິງຂອງແຕ່ລະພະແນກ, ໂດຍສະເພາະແມ່ນວຽກງານສ່ວຍສາອາກອນຂອງແຕ່ລະຂັ້ນຄຸ້ມຄອງ. ການຝຶກໄລຍະ 3 ວັນ, ນັກສຳມະນາກອນແມ່ນໄດ້ຮຽນຮູ້ທຸກຟັງຊັນຂອງທັງສີ່ໂມດູນ. ເຊື່ອໝັ້ນວ່າຜູ້ເຂົ້າຮ່ວມຈະນຳເອົາຄວາມຮູ້ ແລະ ບົດຮຽນໄປນຳໃຊ້ຕົວຈິງ, ພ້ອມທັງໄປຜັນຂະຫຍາຍຢູ່ຂະແໜງສ່ວຍສາອາກອນຂອງຕົນ, ພ້ອມທັງສາມາດແນະນຳ ແລະ ຖ່າຍທອດບົດຮຽນຄັ້ງນີ້ຕໍ່ພະນັກງານໃນອົງກອນ, ກໍຄືຜູ້ເສຍອາກອນໃຫ້ເຂົ້າໃຈແຈ້ງ ແລະ ແຈ້ງມອບພັນທະໄດ້ຖືກຕ້ອງ ແລະ ສາມາດມອບພັນທະດ້ວຍຕົນເອງໄດ້ຫຼາຍຂຶ້ນ.